ໃນວັນທີ 4 ທັນວາ 2025 ນີ້ ຢູ່ທີ່ໂຮງຮຽນ ມສ ສີທະນາໄຊ ໄດ້ເປີດວັນດຳເນີນຊີວິດການເມືອງກົດການ ໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ທົ່ວຮາກຖານພັກ ພະແນກສຶກສາທິການ ແລະ ກິລາແຂວງບໍລິຄຳໄຊ ປະຈຳປີ 2025 ເປັນກຽດເຂົ້າຮ່ວມເປັນປະທານ ແລະ ເຜີຍແຜ່ເອກະສານຂອງສະຫາຍ ລົມ ແພງສຸກ ເລຂາຄະນະພັກຮາກຖານ ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ມີຫົວໜ້າໜ່ວຍພັກ, ຮອງໜ່ວຍພັກທີ່ຂຶ້ນກັບພະແນກສຶກສາທິການ ແລະ ກິລາແຂວງ ແລະ ສະມາຊິກພັກເຂົ້າຮ່ວມ. ວັນດຳເນີນຊີວິດການເມືອງຄັ້ງນີ້ ກໍເພື່ອເສີມຂະຫຍາຍບົດບາດການນຳພາຂອງພັກໃນເງື່ອນໄຂພັກກຳອຳນາດ, ເດັດດ່ຽວປັບປຸງແກ້ໄຂຈຸດອ່ອນ, ຂໍ້ຄົງຄ້າງພາຍໃນພັກ, ແນໃສ່ເສີດຊູບົດບາດຄວາມສາມາດນຳພາຂອງໜ່ວຍພັກ ແລະ ຍົກສູງຄວາມເປັນແບບຢ່າງນຳໜ້າຂອງຄະນະພັກ, ສະມາຊິກພັກ, ສ້າງໃຫ້ຄະນະພັກມີຄວາມປອດໃສເຂັ້ມແຂງໜັກແໜ້ນ ເພື່ອຍົກສູງຄຸນນະພາບຂອງໜ່ວຍພັກ ແລະ ສະມາຊິກພັກ ໃຫ້ມີການຫັນປ່ຽນຢ່າງຕັ້ງໜ້າ, ສາມາດເປັນແກນນຳທີ່ເຂັ້ມແຂງໃນລະບົບການເມືອງຢູ່ຂັ້ນຮາກຖານ, ຮັບປະກັນເຮັດໃຫ້ການນຳພາຂອງພັກຕອບສະໜອງໄດ້ກັບຄວາມຮຽກຮ້ອງຕ້ອງການຂອງການພັດທະນາໃນໄລຍະໃໝ່, ຍິ່ງມີຄວາມຈຳເປັນໃນການກໍ່ສ້າງໜ່ວຍພັກ, ຄະນະພັກ ແລະ ສະມາຊິກພັກ ໃຫ້ມີຄວາມສາມາດນຳພາຈັດຕັ້ງໜ້າທີ່ການເມືອງ ແລະ ແຜນພັດທະນາເສດຖະກິດສັງຄົມຂັ້ນຂອງຕົນວາງອອກໃນແຕ່ລະໄລຍະໃຫ້ປາກົດຜົນເປັນຈິງ. ສຳລັບການດຳເນີນຊີວິດການເມືອງຄັ້ງນີ້ ເພື່ອເປັນການເປີດກວ້າງປະຊາທິປະໄຕພາຍໃນພັກ ໃນການຕຳໜິສົ່ງຂ່າວເຊິ່ງກັນແລະກັນ, ເລີ່ມແຕ່ຄະນະພັກຮາກຖານຈົນຮອດຄະນະໜ່ວຍພັກ ແລະ ສະມາຊິກພັກ. ການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ຕ້ອງໄດ້ປະຕິບັດຕາມຫ້າເນື້ອໃນພື້ນຖານທີ່ໄດ້ກຳນົດໄວ້ຕາມຄຳສັ່ງຂອງກົມການເມືອງສູນກາງພັກເລກທີ 01/ກມສພ ລົງວັນທີ 3 ມັງກອນ 2018. ສະນັ້ນ, ຄະນະພັກແຕ່ລະຂັ້ນ ທົ່ວອົງຄະນະພັກແຂວງ, ອົງການທີ່ເປັນເສນາທິການໃຫ້ແກ່ຄະນະພັກ ຕະຫຼອດຮອດຖັນແຖວສະມາຊິກພັກທຸກໆສະຫາຍ ຕ້ອງໄດ້ກຳແໜ້ນ ແລະ ຮັບຮູ້ເຂົ້າໃຈໃຫ້ຈະແຈ້ງເລິກເຊິ່ງ ເຖິງທ່ອງກ່ຽວກັບຫ້າເນື້ອໃນ ແລະ ບັນດານິຕິກຳທີ່ກ່ຽວຂ້ອງກັບເອກະສານທີ່ມາເຊື່ອມຊຶມໃນຄັ້ງນີ້ ປະກອບໂດຍເອກະສານຄຳສັ່ງຂອງກົມການເມືອງສູນກາງພັກເລກທີ 01/ກມສພ ລົງວັນທີ 3 ມັງກອນ 2018 ວ່າດ້ວຍການເພີ່ມທະວີການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ຄຳສັ່ງຂອງຄະນະປະຈຳພັກແຂວງເລກທີ 827/ຄປພສ ລົງວັນທີ 23 ກໍລະກົດ 2018 ວ່າດ້ວຍການເພີ່ມທະວີການກໍ່ສ້າງ ແລະ ໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ແລະ ເອກະສານຄຳແນະນຳຂອງຄະນະຈັດຕັ້ງສູນກາງພັກເລກທີ 28/ຄຈສພ ລົງວັນທີ 14 ກຸມພາ 2025 ກ່ຽວກັບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ທັງນີ້ກໍເພື່ອເປັນບ່ອນອີງໃນການສຳຫຼວດ, ສຶກສາ, ຕີລາຄາ, ຈັດປະເພດຄຸນນະພາບຂອງສະມາຊິກພັກ ແລະ ໜ່ວຍພັກ.